ຫ້າມື້ນີ້ເນາະ. ໂດຍ. ຫ້າມື້ນີ້ ບັດນີ້ລາຍໄດ້ລາຍຈ່າຍເຮົາເດ້ຊະບັດນີ້ ມັນ ໂອ້ ເນາະ ແຕ່ວ່າມັນກໍປ້ອງກັນແດດໄດ້ຢູ່ບໍ່ ຊີ້ກັນເນາະ? ໂດຍ ໄດ້. ໄດ້ຢູ່ບໍ່? ໂດຍ. ນີ້ໄດ້ເງິນເກັບເທົ່າໃດແລ້ວ ສາໂທດເດີເນາະ ຕັ້ງແຕ່ເລີ່ມເຮັດອາຊີບອັນນີ້ນີ້? ປະມານລ້ານປາຍແລ້ວ ແຕ່ເຮົາບໍ່ບອກນ້ອງຫາງ ເອົາໄວ້ຢູ່ນ້ອງຫາງແຫຼະ ຂໍມັນຍາກ. ສຽງຫຍັງ? ໂອ້ຍ ເສື້ອກໍບໍ່ໃສ່ບາດນີ້ເນາະ. ເອົາ ພີ່ນ້ອງເອີຍ ວິນເຮົາເນາະ ກຳລັງກະກຽມເດ້ນີ້. ເອົາ ຈັ່ງໃດກະມາຕິດຕາມເບິ່ງນຳກັນເນາະ ພີ່ນ້ອງເນາະ. ມື້ວານນີ້ກະພູດຄຸຍກະຖາມກັບທາງນ້ອງເພິ່ນຢູ່ ພີ່ນ້ອງເອີຍ ແຕ່ວ່າຄລິບເຮົາບໍ່ໄດ້ຍິນສຽງເນາະ. ໂອ້ ເສຍດາຍພີ່ນ້ອງເອີຍເນາະ. ມື້ນີ້ບໍ່ເປັນຫຍັງ ມາຖາມຂ່າວນຳກັນ. ແມ່ນຫຍັງຕິດຂາແລ້ວວັດນີ້? ໂອ້ ມັນຊິລອດອອກໜ້າຕ່າງແລ້ວຫະ ລອດອອກລະບຽງລະບາດນີ້. ປາໂທ້ ເຮັດແລ້ວພະລັກນ້ອຍນີ້ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມື້ນີ້ກະວັນທີ 4 ເມສາແລ້ວພີ່ນ້ອງເນາະ ໃກ້ຈໍ້ຈີ້ເຂົ້າມາແລ້ວພີ່ນ້ອງເນາະ. ປີໃໝ່ແລ້ວພີ່ນ້ອງເດີເນາະ ສະບາຍດີປີໃໝ່ລາວເນາະພີ່ນ້ອງເນາະ ຖືວ່າເອົາສົງການເນາະ ໜຶ່ງປີມີເທື່ອໜຶ່ງ. ເອົາ ຫັ້ນແຫຼະພີ່ນ້ອງເອີຍ ຫຼາຍຄູ່ຫຼາຍຄົນ ຫຼາຍພີ່ນ້ອງເຮົາເນາະ ທີ່ເຮັດວຽກເຮັດງານຢູ່ຕ່າງແຂວງຕ່າງເມືອງ ຕ່າງປະເທດ ຊ່ວງນີ້ກະທະຍອຍກັບບ້ານຊ່ອງ ກັບມາຢ້ຽມຢາມທາງຄອບຄົວເນາະ. ຫຼັກໆເລີຍກະແມ່ນທາງຜູ້ມີພະຄຸນເນາະ ຫຼືວ່າພະໃນບ້ານ ທັງພໍ່ທັງແມ່ນີ້ແຫຼະພີ່ນ້ອງເອີຍ ມາກາບມາຂໍພອນນຳພໍ່ນຳແມ່ ແລ້ວກະຈັ່ງໄປສູ່ວຽກສູ່ງານຕໍ່ເນາະພີ່ນ້ອງເນາະ. ໂດຍ ຈັ່ງໃດກະເດີນທາງໃຫ້ຕະຫຼອດ ແລະ ປອດໄພເຖິງທີ່ຈຸດໝາຍປາຍທາງເດີພີ່ນ້ອງເດີເນາະ ປີໃໝ່ລາວນີ້ນະພີ່ນ້ອງເນາະ. ເອົາ ເອົາລະພີ່ນ້ອງເອີຍ ມາທາງວິນມໍໄຊເຮົາກ່ອນເນາະ ເປັນຈັ່ງໃດ ລາຍໄດ້ລາຍຈ່າຍເຮົາດີຢູ່ບໍ່ພີ່ນ້ອງເອີຍເນາະ ຫຼືວ່າບໍ່ດີ? ຖາມພູດຄຸຍນຳກັນເນາະ ກຳລັງຊິອອກໄປເດ້ນີ້ພີ່ນ້ອງເອີຍ. ແນວໃດ ຄືນັ່ງເຝົ້າຄັກແທ້ນີ້ ຮະ? ບໍ່ ໂອ້ຍ ຢາກລົງມາໄດ໋ກີ້ນີ້ນະ ເອົາແຂ້ງປ່ອນ ບໍ່ລົງມາເດີ. ເປັນຈັ່ງໃດເຮົາເນາະ? ໂດຍ. 89 ມື້ຄືນນີ້ເຕັມໆເລີຍເນາະ. ໂດຍ. ເລກຄວາຍອີກແລ້ວພີ່ນ້ອງ ເລກລົດລາວນີ້ ແຕ່ວ່າມັນອອກ 49 ແຕ່ວ່າມັນກະໃນນາມດຽວກັນຫັ້ນແຫຼະ. ນີ້ເດ້ນີ້ 49 ນີ້ນະ 49 ກໍມີເບິດເລີຍ ອອກຕະຫຼອດເດ້ເລກລົດອາເຈືອງນີ້ພີ່ນ້ອງເອີຍ. ເອົາເລື່ອງຢູ່ເດ້ຄັນນີ້ເນາະ. ສົມທີ່ລາວຕັ້ງມຸກຕັ້ງໃຈເນາະ. ໂດຍ. ເອົາ ສະບາຍດີ. ຟັງເບິ່ງຮອບນີ້ກໍຈັກຊິໄດ້ຍິນສຽງລະບໍ່ເດ້ນີ້. ໂອ້ ບໍ່ມີອັນເສື້ອສະທ້ອນເດີບໍ່ນີ້ນະ? ໂດຍ. ໄປແບບນີ້ແຫຼະ. ຕາຍ ບາດນີ້ພີ່ນ້ອງ. ບໍ່ ຄັນວ່າໃສ່ເສື້ອສະທ້ອນມັນກໍຊິຄືຢູ່ເນາະ. ໂດຍ. ຄືຮັບຈ້າງນະ ຄັນຊິເວົ້າ. ອັນນີ້ນີ້ອາໄສແບບວ່າເຮັດແນວໃດນ້ອງນີ້ ລູກຄ້າແບບວ່າຍ່າງມານີ້ເອີ້ນຖາມບໍ່ ຫຼືວ່າເພິ່ນເອີ້ນຖາມເຮົາ? ເຮົາຖາມແຫຼະ ໄປໃສອ້າຍ? ໃຫ້ໄປສົ່ງບໍ່ ແບບນັ້ນແຫຼະ. ມັນງານບໍລິການເດ້ນ້ອງ ອັນນີ້ນະ. ໂດຍ. ບໍລິການລູກຄ້າແບບເຮົາຕ້ອງໝັ່ນເວົ້າໄດ໋ເນາະ. ໂດຍ. ຕ້ອງໝັ່ນເວົ້າ ຕ້ອງໝັ່ນຄຸຍ. ໂອ້ ຄັນຊິເວົ້າກໍຕີສະໜິດນັ້ນແຫຼະເນາະ. ໂດຍ. ຢູ່ກັບຄົນຕ້ອງໝັ່ນເວົ້າ ຕ້ອງຈາ ຄັນຊິເວົ້າກະ. ເອົາ ເລີ່ມໄດ້ຈັກມື້ແລ້ວນີ້? ສີ່ມື້ເລີຍ. ສີ່ມື້ນີ້ບໍ່? ຫາມື້ນີ້ແຫຼະຄັນໄປ. ມື້ນີ້ກໍຍັງຊິໄປຢູ່ບໍ່ນ້ອງ? ໂດຍ ໄປ. ຫາມື້ນີ້ເນາະ. ໂດຍ. ຫາມື້ນີ້ ບັດນີ້ລາຍໄດ້ລາຍຈ່າຍເຮົາໄດ້ຊະບັດນີ້ ມັນໄດ້ບໍ່ນ້ອງ ເປັນໄດ້ນີ້ນະ ຖາມ ໂດຍ ໄດ້ ພີ່ນ້ອງຟັງກ່ອນ ມື້ຕໍ່ມື້ໄດ້ເທົ່າໃດນີ້ນະ? ມື້ເທື່ອກໍບໍ່ມີ ມື້ກໍບໍ່ມີ ມື້ມີກໍມີ ມື້ເຂົາມາແລ້ວກໍມີ. ມື້ນັ້ນເຮົາໄປສົ່ງພຸ້ນ ຮອດອັນນັ້ນ ຮອດບ້ານອາຊິງ ແລ້ວກໍຮອດເມືອງນອງ ແລ້ວກໍສົ່ງຢູ່ຊາຍແດນ ສົ່ງວຽກ. ເພາະວ່າມີແຕ່ໝ່ອງໄກໆເລີຍນີ້ເນາະ. ໂດຍ. ໂອ້ ປາໂຕ ພີ່ນ້ອງເອີຍ ເບິ່ງໆ ຂໍນັ່ງນຳແດ່. ເຮັດນີ້ໄດ້ເນາະ ແດດມັນສະທ້ອນນີ້. ດຶງມາພີ້ເຈົ້າ ດຶງມາພີ້ເຈົ້າ ມາພີ້. ດຽວຈັກໜ້ອຍຈັ່ງອອກໄປ ມຸດຫຼາຍແທ້ເນາະ. ໂດຍ. ມື້ໜຶ່ງນີ້ໄດ້ເທົ່າໃດລະ? ປະມານ 300,000. ສະເລ່ຍມື້ໜຶ່ງທີ່ເຮົາເຮັດວຽກນີ້ໄດ໋. ໂດຍ. ໂອ້ ມື້ລະ 300,000. ບາງເທື່ອກໍບໍ່ຮອດ ບາງເທື່ອກໍກວ່ານັ້ນອີກ ເຮົາໄປສົ່ງໄກແລ້ວກໍກວ່ານັ້ນ. ບໍ່ ແຕ່ວ່າເປົ້າໝາຍນີ້ຄືຢູ່ນີ້ ຖ້າວ່າໄດ້ມື້ລະ 300,000 ນີ້ກໍໂອເຄຢູ່ເດ້ເນາະ. ໂດຍ. ມື້ລະ 300,000 ນີ້ຍັງໄຄຢູ່ເດ້ພີ່ນ້ອງ. ໂອ້ຍ ຊິໄປຫາຂັບວິນຊະບໍ່ຊະເນາະ. ໂດຍ. ແຕ່ວ່າລົດບັດບໍ່ມີບັດນີ້ພີ່ນ້ອງ ຊິເອົາໃສນີ້ຂັບນີ້. ກໍວ່າຊິເອົາລົດໃຫຍ່ບັດຮັບ ບັດອັນຊິເອົາຈ້າງເອົານຳເຂົາເຈົ້າບັດບໍ່ໄດ້ອີກບາດນີ້. ເຮົາບັດບໍ່ເຄີຍເຮັດແນວນັ້ນບາດນີ້. ໂດຍ. ໄປສົ່ງຟຣີຊື່ໆນະ. ໂອ້ ເອົາ ຖືວ່າເປັນຄວາມຄິດທີ່ດີຫຼາຍພີ່ນ້ອງເອີຍເນາະ ສຳລັບທາງອາເຈືອງ ເຮົາບໍ່ເຄີຍຄິດວ່າທາງນ້ອງເພິ່ນຊິປັບປ່ຽນໃຫ້ຊີວິດໃນຄອບຄົວນີ້ຊິໝູນມາທາງນີ້ນະ. ຖືວ່າລົດແດງຄັນນີ້ນີ້ ໂອ້ ຖືວ່າໃຊ້ຄຸນປະໂຫຍດເນາະ. ໂດຍ. ຄຸນປະໂຫຍດນີ້ຫຼາຍພີ່ນ້ອງ. ດາເດ້ນີ້ ຫຼາຍຄູ່ຫຼາຍຄົນກໍຊິໄດ້ຊອດນຳເຈົ້າໄດ້ບາດນີ້ເນາະ. ໂດຍ. ເຈົ້າກໍຊິໄດ້ບຸນນຳອີກເດ້ນີ້ ແລ້ວກໍຜູ້ທີ່ເພິ່ນຊ່ອຍນີ້ ເພິ່ນເຫັນເພິ່ນກໍຊິພູມໃຈອີກນີ້. ໂດຍ. ເພາະວ່າເປັນລົດທີ່ນຳພາຫາຢູ່ຫາກິນ ແລ້ວກໍຄົນອື່ນກໍຊິໄດ້ເພິ່ງພາອາໄສນຳ ແບບຮັບຊອດຮັບຈ້າງໄປຊີ້ເດ້. ໂດຍ. ດີໄດ໋ຫຼາຍນີ້. ໂອ້ ແຕ່ວ່າເຮົາກໍເຊັກພວກ ຫຼັກໆເລີຍກໍແມ່ນໂສ້ພວກອັນນ້ຳມັນເຄື່ອງ ແລ້ວກໍຢາງຫັ້ນແຫຼະເນາະ. ໂດຍ. ບາງເທື່ອເດີນທາງໄກຈັ່ງຊີ້ແຫຼະພີ່ນ້ອງ ມື້ຕໍ່ມື້ບໍ່ໄດ້ແມ່ນອັນນີ້ເນາະ. ໂດຍ. ເສຍຢ່າງດຽວເນາະ ບໍ່ມີເສື້ອເນາະ. ເສື້ອ ໃສ່ເສື້ອສະທ້ອນເນາະ ຈັ່ງຄື. ໂດຍ. ເສື້ອສະທ້ອນຄືເສື້ອອັນເຂົາເຈົ້າເຮັດວຽກເຮັດງານຫັ້ນແຫຼະພີ່ນ້ອງ ມັນຄ້າຍໆວ່າມັນຈັ່ງຄືພະນັກງານ. ໂດຍ. ຫຼືວ່າຈັ່ງຄືພວກທີ່ຮັບໃຊ້ ແບບວ່າພີ່ນ້ອງເພິ່ນຫັ້ນນະ. ກິນແລ້ວບໍ່ເຂົ້າ? ໂດຍ ກິນແລ້ວ. ກິນແລ້ວເນາະ. ໂດຍ. ພີ່ນ້ອງ ໝວກນີ້ອັນຊື້ຢູ່ໃສນີ້ເນາະ? ເບິ່ງຫາ ອ້າຍເບິ່ງແດ່. ຈັກໝວກໃສ່ເອົາໄວ້ເຮືອນພໍ່ ເຮົາກໍຢືມເອົາໄປ. ອັນນີ້ໄດ໋. ໂດຍ. ຊື້ຢູ່ຫວຽດບໍ່ ຫຼືວ່າຊື້ຢູ່ ຄັນຊື້ແລ້ວຢູ່ຫວຽດ. ໂອ້ ແຂງຄັກແທ້ນີ້. ໂອ້ ເນາະ ແຕ່ວ່າມັນກໍປ້ອງກັນແດດໄດ້ຢູ່ບໍ່ ຊີ້ກັນເນາະ? ໂດຍ ໄດ້. ໄດ້ຢູ່ບໍ່? ໂດຍ. ໂອ້ ຄືຢູ່ບໍ່ບັດນີ້ເນາະ? ຂ້າໜີໂລດແຫຼະຂ້ອຍ. ໂອ້ຍ ໄປເຮີ້ຍ ໄປໂວ້ຍ ໄປສົ່ງນີ້. ເວົ້າສຽງແຂງໆເນາະ ເຂົາເຈົ້າຊິໄປຢູ່ບໍ່ເນາະ? ໂດຍ. ໂອ້ ເອົາ ດີແລ້ວ ດີແລ້ວເນາະ ຖືວ່າເຮົາໄປຊີ້ ເຮົາກໍຕ້ອງໃສ່ໝວກກັນນັອກເນາະ. ໂດຍ. ໃສ່ໝວກກັນນັອກ ໜຶ່ງມາມັນກໍແດດແດ່ຊ່ວງນີ້ກະ. ເລື່ອງອັນເຮັດວຽກແບບຊີ້ນີ້ ຄິດໄດ້ຈັກມື້ແລ້ວນີ້ນະ? ຄິດຫຼາຍມື້ແລ້ວ. ກ່ອນທີ່ວ່າອັນທາງເຮົາບຸກເບີກດິນພຸ້ນບໍ່? ກວ່ານັ້ນອີກ. ກວ່ານັ້ນອີກ? ໂດຍ. ອໍ ຫັ້ນແຫຼະພີ່ນ້ອງ ຄວາມຄິດນີ້ ເພາະວ່າເຮົາຊິເຮັດຫຍັງສັກຢ່າງ ແຕ່ວ່າບາງເທື່ອບາງທີ ຖ້າເຮົາຄິດລົງມືທຳເລີຍນີ້ ມັນກໍຄືວ່າເລັວໂພດເນາະ. ໂດຍ. ເຮົາກໍຄິດເນີນເພື່ອຢາກຫາປະສົບການ ລອງແບບໃໝ່ໆເນາະ. ໂດຍ. ຖືວ່າຄິດນີ້ ໂອ້ ແຕ່ເຫິງແລ້ວເນາະ. ໂດຍ. ບັດນີ້ຄົນທີ່ໄປເຮັດນຳນີ້ ຢູ່ໝ່ອງເຈົ້ານັ້ນນີ້ຈັກຄົນຊະເນາະ? ປະມານສີ່ຄົນ. ສີ່ຄົນບໍ່ຕອນນີ້ນະ? ໂດຍ ຢູ່ບ້ານເຮົາໝົດ. ຄົນບ້ານດຽວກັນ. ໂດຍ. ໂອ້. ບາງເທື່ອກໍມີອັນນັ້ນ ລູກຄ້າສອງຄົນສາມຄົນ ເຄື່ອງແດ່ກໍສອງຄົນໄປສົ່ງ. ໄປຮັບເໝົານຳກັນລວມໄປເລີຍເນາະ. ໂດຍ ໄປພ້ອມກັນ. ເນາະ ຫັ້ນແຫຼະ ພີ່ນ້ອງ ກໍຕ້ອງມີທີ່ໄປທີ່ມານຳໃດເນາະ. ໂດຍ. ແບບເຮົາໄປເລີຍ ເຮົາກໍຢ້ານຄືກັນໄດ໋ເນາະ. ໂດຍ. ເພາະເລື່ອງອາຊີບນີ້ກະ ໜຶ່ງມານີ້ກະ ມັນເປັນຫຼາຍມຸມມອງເນາະ. ໂດຍ. ຊິເວົ້າກັບມຸມມອງໜຶ່ງກະ ເຮົາກະເວົ້າດີ. ໂດຍ. ສອງກະແມ່ນວ່າລະວັງເຮົາເນາະ. ໂດຍ. ເອົ້າ ບາງເທື່ອເຈີລູກຄ້າ ເຈີຄົນທີ່ເຮົາໄປສົ່ງນີ້ ເພິ່ນຖືແນວບໍ່ດີບໍ່ງາມໃນກະຕົນກະໂຕເພິ່ນເນາະ. ໂດຍ. ບາງເທື່ອບາງທີໄປພໍ້ປັບໄປທາງໜ້າຈັ່ງຊີ້ ພໍ້ຮ້ານພໍ້ຫຍັງຈັ່ງຊີ້. ໂດຍ. ຍັດໃສ່ລົດເຈົ້າລົດພໍແຮງແຫຼະເນາະ. ໂດຍ. ນີ້ກໍຕ້ອງລະມັດລະວັງໄດ໋ນ້ອງເອີຍ ຕົວນີ້ເດີ. ໂດຍ. ເພາະວ່າສັງຄົມຊຸມື້ນີ້ນີ້ມັນໄວ ຈັກໜ່ອຍປັບຍັດໃສ່ລົດ ໂອ້ຍ ແລ້ວແຫຼະເຈົ້າ ເຮົາບໍ່ຮູ້ໄດ໋ ບໍ່ໄດ້ໄດ໋. ຮຽບຮ້ອຍແລ້ວເຈົ້າ. ນີ້ເຮົາກໍຕ້ອງລະມັດລະວັງເຮົາເອງນຳເນາະ. ໂດຍ. ບາງເທື່ອບາງທີຄົນທີ່ໄປສົ່ງນີ້ກໍພຶດຕິກຳຖ້າບໍ່ຄືຈັ່ງຊີ້ ເຮົາກໍບໍ່ເອົາເນາະ. ໂດຍ. ໂອ້ຍ ເຮົາບໍ່ວ່າງ ເຮົາຍັງຊິໄປສົ່ງບ້ານນັ້ນບ້ານນີ້ຢູ່ ລໍຖ້າລູກຄ້າຢູ່ ເຈົ້າກໍວ່າກັນໄປ. ໂດຍ. ແຕ່ວ່າບາງເທື່ອບາງທີເຮົາກໍຕ້ອງເບິ່ງແນ່ໆຫັ້ນແຫຼະເນາະ. ໂດຍ. ບາງຄົນເຮົາກໍພາຍນອກ ເບິ່ງແຕ່ພາຍນອກ ບາງຄົນກໍພາຍໃນກໍດີນະ. ແຕ່ວ່າເຮົາກໍເບິ່ງພຶດຕິກຳການທີ່ທ່າທາງຫັ້ນແຫຼະເນາະ. ໂດຍ. ລູກຄ້າກະ ເພາະເຮົາກໍຍັງເລີ່ມເຮັດເດ້ເນາະ. ໂດຍ. ກໍຍັງແບບ ຍັງບໍ່ຊ່ຽວຊານກັບລູກຄ້າກັບຄົນແດ່. ໃຜເຮົາເປັນຄົນພື້ນທີ່ແຖວນີ້ຢູ່ເນາະ. ໂດຍ. ກໍຊິງ່າຍຢູ່ດອກພີ່ນ້ອງ ທາງອາເຈືອງຊິບໍ່ຍາກດອກ ເພາະວ່າເພິ່ນກໍຊິຮັບຮູ້ຫຼາຍຢູ່. ໂດຍ. ຈຸດນັດນີ້ຄືຈຸດໝ່ອງທີ່ຈອດສາມແຍກຫັ້ນບໍ່? ໂດຍ. ທາງເສັ້ນໜຶ່ງນະໄປເມືອງນອງຫັ້ນເນາະ. ໂດຍ. ແລະອີກໜຶ່ງເສັ້ນຂຶ້ນໄປທາງຊາຍແດນ ອີກໜຶ່ງແມ່ນລົງເຊໂປນເນາະ. ໂດຍ. ຈຸດສາມແຍກຫັ້ນພີ່ນ້ອງ ໝ່ອງມັນຊິມີໝ່ອງສາລາໝ່ອງນັ່ງຫັ້ນດອກເນາະ. ໂດຍ. ເປັນມື້ເຮົາກໍນັ່ງຢູ່ຫັ້ນແຫຼະເນາະ. ໂດຍ. ຄັນບໍ່ມີລູກຄ້ານັ່ງມາ ເພາະວ່າລົດມັນເປັນລົດໝ່ອງຈອດເດ້ເນາະ. ໂດຍ. ພີ່ນ້ອງເອີຍ ມື້ວານນີ້ເປັນຈັ່ງໃດຊະ ມີຄົນຢູ່ບໍ່? ບໍ່ມີ. ເຂົາບໍ່ໄດ້ເມືອ. ບໍ່ ຊ່ວງນີ້ກະ ອັນທາງພີ່ນ້ອງເພິ່ນກະສ່ວນຫຼາຍເພິ່ນມາແຕ່ຝັ່ງໄທ. ໂດຍ. ກໍຫຼາຍຢູ່ເດ້ພີ່ນ້ອງ ຝັ່ງໄທ ແຕ່ວ່າສ່ວນຫຼາຍແຖວທາງເຊໂປນນີ້ ເຂົາເຈົ້າບໍ່ຄ່ອຍໄປເຮັດວຽກແຖວຝັ່ງໄທເນາະ. ໂດຍ. ບໍ່ຄ່ອຍມີເດ້ພີ່ນ້ອງ ຄັນໄປກໍມີແຕ່ໄປຫວຽດເນາະ. ໂດຍ. ໄປແບບນີ້ ກໍຄືຄົນໃນບ້ານເຈົ້ານີ້ ເບິດໝູ່ບ້ານນີ້ ເຈົ້າຮັບຮູ້ນີ້ ກໍມີບໍ່ສັກຄົນໄປເຮັດວຽກຢູ່ໄທລະ? ບໍ່ມີ. ບໍ່ມີຈັກຄົນເລີຍບໍ່? ສອງຄົນ. ສອງຄົນກັບລູກຜູ້ທີ່ເຮົາຢູ່ນຳກັນບ່ອນນັ້ນ. ແຕ່ວ່າມັນກໍ ມັນບໍ່ຫຼາຍເນາະ. ໂດຍ. ມັນຄືບ້ານເຮົາພີ່ນ້ອງ ແຖວໃຕ້ໆ ແຖວທາງສະຫວັນພຸ້ນນີ້ ໂອ້ຍ ຊ່ຳຢູ່ດອກແມງເມົາພີ່ນ້ອງເອີຍ. ໂດຍ. ເຮັດວຽກເຮັດງານ 34 ປີໜຶ່ງ ເຮັດວຽກເຮັດງານແລ້ວ. ເອົາ ດຽວນີ້ໄດ້ເງິນເກັບເທົ່າໃດແລ້ວ? ສາໂທດເດີເນາະ ຕັ້ງແຕ່ເລີ່ມເຮັດອາຊີບອັນນີ້ນີ້ ປະມານລ້ານປາຍແລ້ວ ແຕ່ເຮົາບໍ່ບອກນ້ອງຫາງ ເອົາໄວ້ຢູ່ນ້ອງຫາງແຫຼະ ຂໍມັນຍາກ. ເອົາ ບໍ່ໄດ້ຝາກໄວ້ໃຫ້ເມຍບໍ່? ບໍ່. ຖ້າເອົາໄວ້ໃຫ້ເມຍແລ້ວຂໍຍາກ. ໂດຍ. ເອົາ ເຮົາກໍຍື່ນໄດ້ ມື້ 5 ມື້ 10 ມັນຊິໄດ້ໃຫ້ແລ້ວ ພໍມັນຄືບໍ່ ເປັນຈັ່ງໃດຊະ? ມື້ແລກໆ ອັນເຮົາໃຫ້ຢູ່ລະ. ໃຫ້ບັດຂໍຍາກ ເຮົາບໍ່ຢາກໃຫ້. ເຮົາໄວ້ເອງ ໃຫ້ເທື່ອ 10 ເທື່ອ 20 ເນາະ. ໂດຍ. ພໍມີກຳລັງໃຈ ຄັນຊິບໍ່ໃຫ້ເລີຍກໍເປັນໄປບໍ່ໄດ້ເດ້ ຄັນວ່າໄດ້ຫັ້ນນະ ຄັນວ່າເຮົາວິ່ງ ໂດຍ ມໍໄຊໄດ້ນຳລູກຄ້າເນາະ. ໂດຍ. ໄດ້ເຮົາກໍໃຫ້ທາງເມຍນຳ. 40 50 ກໍວ່າກັນໄປ ເພາະເພິ່ນວ່າ ມັນກໍຍັງຫາເງິນໄດ້ຢູ່. ໂດຍ. ປະມານນີ້ເນາະ ອັນນີ້ຫຼັກສູດການ ເວົ້າແລ້ວເຂົ້າຕັບເຈົ້າຂອງເບິດລະພີ່ນ້ອງ. ນ້ອງແຮງກໍວ່າຈັກຢູ່ຫຍັງໃນຫັ້ນ ຄູ່ມື້ ຄູ່ມື້ລະ. ຫັ້ນແມ່ນບໍ່ ລາວກໍເວົ້າໄດ໋. ເຮົາກໍວ່າ ເຮົາກໍບອກລາວ ຄັນກໍມີຫັ້ນແຫຼະ ເອງຈຶ່ງຢູ່ ບໍ່ມີໃຜຊິຢູ່. ແຕ່ລາວບໍ່ຮູ້ວ່າເຮົາມີ. ຫັ້ນແຫຼະ ບາງຄົນເຂົາກໍບໍ່ເຂົ້າໃຈເຮົາ. ໂດຍ. ວຽກງານທຸກສິ່ງທຸກຢ່າງນີ້ ຄືຖ້າເຮົາມີຄອບຄົວໄດ້ນີ້ ມັນແຕກຕ່າງກັບຄົນເປັນໂສດຫຼາຍ. ໂດຍ. ແຕກຕ່າງກັບຄົນເປັນໂສດຫຼາຍນີ້ ກໍຖ້າເຮົາເຮັດຫຍັງໄປຫາຫຍັງນີ້ ໄດ້ບໍ່ໄດ້ນີ້ ເຮົາກໍຕ້ອງບອກເຂົາຫັ້ນນະ. ໂດຍ. ຄືວ່າເຮົາໄປມື້ນີ້ເຮົາບໍ່ໄດ້ເດີ ເຮົາກໍຕ້ອງບອກເຂົາ. ຕອນມື້ນີ້ໄດ້ 100 ແສນໜຶ່ງ ເຮົາກໍຕ້ອງບອກວ່າແສນໜຶ່ງນີ້ ມື້ນີ້ບໍ່ໃຫ້ເດີ ຈະເກັບໄວ້ໃນຕິດໂຕ. ໂດຍ. ເພື່ອໄວ້ເຕີມນ້ຳໝອກນ້ຳມັນ ເພື່ອເຮັດວຽກຕໍ່ໄປ. ໂດຍ. ກໍຕ້ອງບອກເຂົາຫັ້ນນະ ແຕ່ວ່າມາແລ້ວບໍ່ບອກເລີຍ ມັນກໍບໍ່ງາມປານໃດເນາະ. ໂດຍ. ອ້າຍນີ້ກໍຄືກັນນັ້ນແຫຼະ ວຽກງານທີ່ເຮັດຊຸມື້ນີ້ນີ້ແຫຼະ ອ້າຍກໍໃຫ້ໄດ໋ ທາງເມຍນີ້ໃຫ້ຕະຫຼອດທຸກເດືອນ. ໂດຍ. ແຕ່ວ່າໃຫ້ໜ້ອຍຫຼືໃຫ້ຫຼາຍ ແຕ່ວ່າຕ້ອງໃຫ້ ແລະອີກຈຳນວນໜຶ່ງເຮົາກໍເກັບໄວ້ ເກັບໄວ້ເຕີມນ້ຳໝອກນ້ຳມັນໄວ້ໃຊ້ວຽກເຮົາ ທີ່ເຮົາເຮັດວຽກນີ້ແຫຼະ. ໂດຍ. ປະມານນັ້ນແຫຼະພີ່ນ້ອງ ໄດ້ບໍ່ໄດ້ ແຕ່ວ່າເຮົາກໍຕ້ອງບອກ. ໂດຍ. ເພື່ອໃຫ້ຄອບຄົວເຮົາ ເຮົາເຂົ້າອົກເຂົ້າໃຈນຳກັນ ໃນໄປເຮັດວຽກເຮັດງານກັບມາແລ້ວ ມາສະເດາະສໍແສກັນ ໂອ້ ບໍ່ໄດ້ໃດເນາະ. ໂດຍ. ມາກໍຕ້ອງບອກຫັ້ນແຫຼະ ນັ້ນລະເດີ ໄດ້ບໍ່ໄດ້ກໍຕ້ອງບອກ. ໂດຍ. ໝາຍວ່າມື້ນີ້ເຮົາວຽກໄດ້ແສນໜຶ່ງ 200,000 ກໍມື້ນີ້ໄດ້ 200,000 ເດີ ແຕ່ວ່າຊິຂໍເກັບໄວ້ກ່ອນ. ໂດຍ. ເພາະວ່າມັນລູກຄ້າກໍບໍ່ຄ່ອຍມີ ຕ້ອງອະທິບາຍບອກເຂົາ ຈະໄດ້ເຂົ້າໃຈນຳກັນ. ໄປຍັງໄປເບິດມື້ເບິດເວັນ ບໍ່ໄດ້ວຽກໄດ້ງານ ມາຍັງບໍ່ໄດ້ເງິນນີ້ ມັນມັກເວົ້າໂລດໃດ໋. ໂດຍ. ບາງຄົນນີ້ຜູ້ຢູ່ເຮືອນນີ້ ແຕ່ເຂົາບໍ່ໄດ້ຄິດເດ້ວ່າເຮົາເມື່ອຍຊິຕາຍ ບາງເທື່ອນີ້ ໂອ້ຍ ເວົ້ານີ້ກັດພໍແຮງຢູ່ເດ້ ອັນນີ້ກໍພີ່ນ້ອງ. ໂດຍ. ບາງຄົນນີ້ກໍ ແລະກໍມີ ແຕ່ວ່າດີສຸດກໍມີແຕ່ວ່າໃຫ້ແຈ້ງບອກເນາະ. ໂດຍ. ແຈ້ງບອກກັນຫັ້ນແຫຼະພີ່ນ້ອງ. ກຳລັງໄດ້ຊິໄປໄດ້ນີ້ເນາະ. ໂດຍ. ໂອ້ ເບິ່ງກ່ອນພີ່ນ້ອງ ເວລາເຮົາ ໂອ້ ເນາະ. ແລ້ວກະທາງພີ່ນ້ອງຖາມມາວ່າ ຄືບໍ່ຊວນນ້ອງສອນໄປແດ່ວ່າຊັ້ນພີ່ນ້ອງເອີຍ. ເປັນແນວໃດເນາະ ຕັ້ງແຕ່ມາແຕ່ວຽງພຸ້ນເນາະ ບໍ່ຊຽງກໍຍັງບໍ່ໄດ້ພົບພໍ້ນ້ອງເພິ່ນຢູ່ໃດ໋ພີ່ນ້ອງ. ໂດຍ. ທາງນ້ອງສອນກໍ ຖ້າວ່າລາວເຮັດອັນນີ້ກໍຄັກຢູ່ ເຮັດວຽກກັບຄົນນີ້ ເພາະວ່າມັນກໍຊິໄດ້ຮູ້ຈັກກັນຫຼາຍເນາະ. ໂດຍ. ໄປມາບ້ານເມືອງໄກ ບາງເທື່ອໄປຫັ້ນໄປນີ້ມາ ບາງເທື່ອເຈີລູກຄ້າດີໆແດ່ກໍຫ້ວຍໃຫ້ຕິບນີ້ປະ. ໂດຍ. ໄປແຮງໄດ໋ພີ່ນ້ອງເນາະ ຊິບໍ່ສະບາຍດີປີໃໝ່ພຸ້ນບໍ່? ໂດຍ. ນ້ອງສອນຢ້ານລາວບໍ່ຢາກໄປ. ລາວຍັງບ່າວ ຄືວ່າລາວຍັງ ຄັນເວົ້າກໍຍັງເປັນໄວລຸ້ນຢູ່ເນາະ. ໂດຍ. ເປັນໄວລຸ້ນຢູ່ ແລ້ວກະການເຮັດວຽກງານຈັ່ງຊີ້ກະຊິບັງຄັບໃຜກໍບໍ່ໄດ້ເນາະ. ໂດຍ. ເປັນງານ ນອກຈາກອັນນີ້ລາວວ່າ ລາວບໍ່ບັງຄັບຕົວເອງໄດ້ນີ້ພີ່ນ້ອງ. ໂດຍ. ຄົນມີຄອບຄົວກັບບໍ່ມີນີ້ມັນແຕກຕ່າງກັນຫຼາຍ. ບາງຄົນກໍຄືນີ້ແຫຼະ ໄດ້ວຽກງານກໍຈັ່ງອອກໄປຫາກິນເຂົ້າກິນນ້ຳ ແຕ່ບໍ່ໄດ້ວຽກງານກໍແມ່ນບໍ່ກິນເຂົ້າ ບາງຄົນກໍ. ໂດຍ. ບາງຄົນເຂົາເອົາງານເປັນຫຼັກກ່ອນເດ້ພີ່ນ້ອງ ມັນກໍແຕກຕ່າງກັນຫັ້ນແຫຼະເນາະ ຄັນຊິເວົ້າກະ. ໂດຍ. ຄົນມີຄອບຄົວກັບບໍ່ມີນີ້ມັນຄົນລະທີບກັນເລີຍໂລດແຫຼະ ເພາະວ່າພາລະມັນຄົນລະຢ່າງກັນ. ຫັ້ນນະ ດີແລ້ວເນາະ ຖືວ່າເລືອກອາຊີບນີ້ຢູ່ໃນລະຫວ່າງວ່າງເນາະ. ໂດຍ. ວ່າງເຮັດວຽກເຮັດງານພີ່ນ້ອງ. ອັນນ່າ ທາງໄຮ່ເຮົານີ້ຕັ້ງແຕ່ບຸກເບີກພຸ້ນແລ້ວກໍຍັງບໍ່ທັນໄດ້ອັນນີ້ເລີຍເນາະ. ໂດຍ. ໃຫ້ມັນຕາຍແລ້ວກໍຈັ່ງໄປຈູດເນາະ. ໂດຍ. ແລ້ວມັນແຫ້ວມັນໄປຈູດ ແລ້ວກໍເດືອນ 6 ບໍ່ ຈະວ່າປູກເຂົ້ານະ? ໂດຍ ເດືອນ 6. ເດືອນ 6 ກໍປູກເຂົ້າປູກນ້ຳພີ່ນ້ອງ. ເອົາ ມີເສື້ອໃສ່ ເສື້ອສະທ້ອນນີ້ວະ ຄັກແລ້ວເດ້ນີ້ພີ່ນ້ອງ. ໂດຍ. ໄປເຫັນນີ້ ມັນເປັນສິ່ງທີ່ໃຜກໍຢາກເອີ້ນໂລດເດ້. ໂດຍ. ດີໆ ພີ່ນ້ອງເນາະ. ເອົາ ຊ່ວງນີ້ກໍນ້ຳມັນກໍແພງ ແຕ່ວ່າກໍສູ້ເນາະ. ໂດຍ. ເຮັດແນວໃດ ສູ້ໄປນຳກັນນັ້ນແຫຼະ. ແຕ່ອ້າຍນີ້ເຫັນບໍ່ ອ້າຍຂີ່ລົດໄຟຟ້າມານີ້ ບໍ່ກ້າຂີ່ລົດໃຫຍ່ ແຕ່ວ່າຫາກຊິອອກໄປຢູ່ມື້ນີ້ກະ ແຕ່ວ່າຊ່ວງສາຍໆພຸ້ນ. ໂດຍ. ຊິເຂົ້າໄປເລາະເບິ່ງທາງຕາດສະແລນພຸ້ນແຫຼະ. ລອບເຊົ້ານີ້ເຮົາກະເອົາລົດໄຟຟ້າມາ. ໂດຍ. ບິດນີ້ຈົນສຸດນີ້ໄດ້ 40 ໜຶ່ງ ຄວາມເລັວນະ. ໂດຍ. ບິດຈົນວ່າແຂ້ວມັນຊິກັດ ມັນສຸດຕົວນີ້ແຫຼະ ລົດໄຟຟ້າມັນຄືລົດນີ້ເນາະ. ໂດຍ. ບໍ່ໄຫວແລ້ວພີ່ນ້ອງ ນີ້ໃດ ກ່ອນແບັດກໍດຽວຕົກດຽວຫຼັບຢູ່ ຈັກແນວໃດ ແບັດເສື່ອມບໍ່ນີ້ບຸນີ້ ຈັ່ງໃດກໍຊິໄດ້ຍູ້ລະ ເບິ່ງຄັກແລ້ວ. ວ່າຢາກອັນ ວ່າຊິຕັ້ງຫຼັກໃຫ້ມັນສະບາຍດີຂຶ້ນກວ່າເກົ່າ ຈຶ່ງຊິໜັກກວ່າເກົ່າ ຊັ້ນບໍ່ຈັກ ຊິໄດ້ຍູ້ບໍ່ຈັກ. ອັນນ່າ ທາງປູນເຮົາກໍປົກໄວ້ດີຢູ່ບໍ່? ໂດຍ ໃນຫັ້ນແຫຼະ. ປົກໄວ້. ໃນເຮືອນເຈົ້ານີ້ບໍ່ໄດ້ມີໝ່ອງລົງອີກແລ້ວບໍ່ສະລະ? ໂດຍ ບໍ່ມີ. ຊາຍກໍເບິດແລ້ວເນາະ. ໂດຍ. ນີ້ເຮົາກໍເທຕົວນີ້ເລີຍ. ພີ່ນ້ອງ ຈັກຊິລົງໝ່ອງໃດເນາະ. ຄັນວ່າຢູ່ເຮືອນອ້າຍ ຄັນວ່າມີໝ່ອງນັ້ນກໍ ແຕ່ວ່າຫາກບໍ່ມີແລ້ວລະພີ່ນ້ອງ. ພຸ້ນກໍຄັນວ່າມີ ມັນກໍຕ້ອງມີແຮ່ມີຊາຍອີກ ມັນຫຍຸ້ງມັນຍາກອີກ. ໂດຍ. ມີແຕ່ວ່າ ຟັງເບິ່ງ ອັນສອງກະສອບນີ້ກະເນາະ. ໂດຍ. ຖ້າວ່າມີເຂດໃດເຂດໜຶ່ງ ຖ້າອ້າຍໄປພົບເຈີ ຫຼືວ່າສ້າງຫ້ອງນ້ຳຫ້ອງໃນ. ໂດຍ. ເພິ່ນຕ້ອງການໃຊ້ ແຕ່ເພິ່ນບໍ່ມີງົບ ຫຼືວ່າເພິ່ນບໍ່ມີເງິນ. ໂດຍ. ຊີ້ນະ ອ້າຍມາເອົາໄດ້ໃດເນາະ. ໂດຍ ໄດ້. ເພາະວ່າອ້າຍເອົາ ບໍ່ໄດ້ເອົາໄປຂາຍ ເອົາໄປຊ່ອຍຄົນອື່ນເດ້. ໂດຍ. ຫຼືວ່າເຂດ ເປົາໜຶ່ງນະ ເຮົາໄປສຸມແລ້ວ ສຸມໃສ່ຫຼັກນັ້ນ. ເປັນຫຍັງ ສຸມແຕ່ວ່າບໍ່ຫຼາຍ. ເພາະຖ້າເອົາໄວ້ມັນຊິແຂງເດ້ ມັນຊິ ໂດຍ ເສຍຫາຍ. ຫຼືວ່າເຂດໃດເຂດໜຶ່ງ ເລື່ອງສ້າງຫ້ອງນ້ຳຫ້ອງໃນພີ່ນ້ອງເອີຍເນາະ ຫຼືວ່າຫຍັງຕ່າງໆຫັ້ນແຫຼະເນາະ. ໂດຍ. ທີ່ຜູ້ໃຫຍ່ວ່າຢາກຊ່ອຍ ນີ້ເຮົາກະມາສາມາດເອົາຢູ່ນີ້ໄດ້ເລີຍເນາະ. ໂດຍ. ນັ້ນແຫຼະພີ່ນ້ອງ ເບິ່ງກ່ອນ ຖ້າໄປພົບເຈີເຂດທີ່ແບບອັນນີ້ ເຮົາກໍຊິໄດ້ຍົກຍ້າຍ. ໂດຍ. ເອົາບຸນນຳກັນ ລອງເບິ່ງພີ່ນ້ອງ ຈັ່ງວ່າກັນເນາະ. ນະ ແລະ ນັ່ງໄປນັ່ງມາແລ້ວກໍຄືວ່າຢາກເຂົ້າເດ້ບາດນີ້. ໂດຍ. ເຈົ້າກໍຊິໄປນັ່ງຢູ່ພຸ້ນແລ້ວບາດນີ້ເນາະ. ໂດຍ. ອັນໝູ່ຄູ່ໄດ້ຊິອອກໄປເບິດແລ້ວບໍ່? ຈັກແຫຼະ ຢ້ານລາວໄປແລ້ວບໍ່ຈັກ. ຢ້ານໄປເບິດແລ້ວເນາະ. ໂດຍ. ເອົາ ມາສະຕາມນັ້ນເດີສະເດີ. ໂດຍ. ດີແລ້ວ ຕັ້ງມົກຕັ້ງໃຈເດີເດີ. ໂດຍ. ແຕ່ວ່າໜຶ່ງມາກໍລະມັດລະວັງການຂັບລົດຂັບລາງເນາະ. ໂດຍ. ເຮົາຂັບລົດຂັບລາງບໍ່ໃຫ້ຟ້າວບໍ່ໃຫ້ລີບ ວ່າຟ້າວລີບກໍແຕ່ວ່າເຮົາກໍຕ້ອງກະພິບໄວເນາະ. ໂດຍ. ການເບິ່ງລົດເບິ່ງລາງ ຄັນເຊັ່ນຊິເວົ້າກໍມັນແມ່ນເບິດຫັ້ນແຫຼະເນາະ. ໂດຍ. ສິ່ງຫຼາຍຢ່າງເນາະ. ເອົາ ພີ່ນ້ອງເອີຍ ແຕ່ວ່າກໍມື້ວານນີ້ລົດລາວນັ້ນແຫຼະໃຫ້ໂຊກອີກເດ້. ຫຼາຍຄູ່ຫຼາຍຄົນກໍ ໂອ້ຍເນາະ ມີເບິດທຸກໂຕຊ່ຳໃດພີ່ນ້ອງ. 0 ນະ 049 ຫຼັກ 0 ມື້ຄືນນີ້ກະ ໂດຍ. ມີເບິດເລີຍ. ໂອ້ ໂອ້ ຄັກກະດີນີ້ພີ່ນ້ອງເອີຍ. ເອົາ ຕາມນັ້ນແຫຼະ ໄປຊະ ເຮົາແຍກຍ້າຍເນາະ. ຄັນວ່າມີເວລາດຽວຊິໄປນັ່ງຢູ່ຫັ້ນເດີ. ໂດຍ. ຊິໄປເບິ່ງຈຸດທີ່ວ່າອັນນີ້ພີ່ນ້ອງເອີຍ. ໂດຍ. ໄປເບິ່ງນຳກັນອີກເນາະ ເພາະວ່າມື້ວານນີ້ໄປແລ້ວ ລົງຄລິບແລ້ວມັນບໍ່ໄດ້ ມັນບໍ່ໄດ້ຍິນສຽງ. ໂດຍ. ແລ້ວຈັ່ງວ່າຈັ່ງຄຸຍນຳກັນ ຖ້າວ່າອັນນັ້ນນະ ຊິໄປນັ່ງພູດຄຸຍຢູ່ຫັ້ນ ປ່ຽນບັນຍາກາດພີ່ນ້ອງ ຖາມຄວາມຮູ້ສຶກທາງນ້ອງເພິ່ນອີກເທື່ອໜຶ່ງ. ໂດຍ. ມາ ຕັ້ງມົກຕັ້ງໃຈ ສູ້ໆ ວຽກສູ້ງານເນາະ. ອ່ະ ໂດຍ ລາເນາະ. ສະບາຍດີ. ໂອເຄ ໄປພີ່ນ້ອງເອີຍ ດີແລ້ວເນາະ. ເອົາ ໄປ ເອົາ ໃສ່ນ້ຳມັນເຕັມຖັງບໍ່? ບໍລິການລູກຄ້າເນາະ ແລະ ເວລາໄປໃສມາໃສກໍໃຫ້ເພິ່ນຄຸ້ມຄອງເຕັມໆເລີຍນີ້ພີ່ນ້ອງ. ມື້ຄືນນີ້ ນີ້ 049 ສາມໂຕເລີຍ. ໄປເດີຫຼ້າເດີ. ໂດຍ. ມີໂອກາດດຽວຈັ່ງວ່າກັນເນາະ. ໄປແລ້ວພີ່ນ້ອງເນາະ ໄປ ອັນນີ້ກ່ອນ ຫາກິນເຂົ້າກິນນ້ຳ ແລ້ວກະໄປວຽກໄປງານມື້ນີ້ພີ່ນ້ອງເນາະ ຈັ່ງວ່າຈັ່ງຄຸຍນຳກັນບາດນີ້. ເອົາ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະພີ່ນ້ອງເນາະ ລ່ຳໆລວຍໆເນາະ ສຸຂະພາບພະລານາໄມແຂງແຮງຕະຫຼອດປີ ແລະ ຕະຫຼອດໄປເນາະ. ບາຍບາຍເດີພີ່ນ້ອງເດີ.